ຕື່ນຂຶ້ນມາຍາມເຊົ້າ ເພື່ອຮັບແສງອະລຸນ. ຮຽນຮູ້ວັດທະນະທຳຮີດຄອງປະເພນີລາວ, ສຳຜັດກັບວິຖີຊີວິດຂອງທ້ອງຖິ່ນ ແລະ ອີ່ມໃຈໄປກັບການທ່ອງທ່ຽວ ກັບລາຍການ ທ່ຽວຖິ່ນບ້ານເຮົາ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ມື້ນີ້ທາງລາຍການທ່ຽວຖິ່ນບ້ານເຮົາ ຈະນຳພາທ່ານມາຮູ້ຈັກກັບຄອບຄົວຕົວແບບໃນການຜະລິດກະສິກຳສະອາດ ທີ່ເປັນມິດຕໍ່ສິ່ງແວດລ້ອມ ຢູ່ທີ່ບ້ານລ່ອງອໍ້ ເມືອງຊຽງເງິນ ແຂວງຫຼວງພະບາງ, ເຊິ່ງຈະມີການຜະລິດຄືແນວໃດແດ່ ແລະ ຈະສາມາດສ້າງລາຍຮັບເຂົ້າສູ່ຄອບຄົວໄດ້ຫຼາຍປານໃດ. ມື້ນີ້ປານີຈະນຳພາທຸກທ່ານມາຮູ້ຈັກໄປພ້ອມໆກັນ. ທ່ານນາງ ຕັງ ສິລິກຸນ ຊາວບ້ານລ່ອງອໍ້ ເມືອງຊຽງເງິນ ແຂວງຫຼວງພະບາງ, ອາຍຸ 49 ປີ, ເປັນຊາວສວນປູກຜັກທີ່ໃຊ້ເຕັກນິກ ແລະ ຄວາມຮູ້ຄວາມສາມາດມາພັດທະນາວິຖີກະສິກຳທີ່ປອດສານພິດ, ເປັນມິດກັບສິ່ງແວດລ້ອມ, ໂດຍໄດ້ນຳໃຊ້ນ້ຳໝັກສະກັດຊີວະພາບ ເພື່ອເປັນປຸຍບຳລຸງໃຫ້ພືດຜັກຈະເລີນເຕີບໂຕດີ ແລະ ໄດ້ຮັບຜົນຜະລິດສູງ ເຊັ່ນ ປູກໝາກແຕງ, ໝາກຟັກ, ໝາກໜອຍ, ໝາກຖົ່ວ, ໝາກເຜັດ, ໝາກເຂືອ ແລະ ພືດຜັກສວນຄົວອື່ນໆ. ເຮົາມີວິທີການບົວລະບັດຮັກສາມັນຄືແນວໃດສຳລັບຜົນລະປູກຂອງເຮົາ ເພື່ອໃຫ້ເປັນມິດກັບສິ່ງແວດລ້ອມ? ເຮົາ ອັນຫຼັກໆມັນກໍ ເຮົາກໍຈະເຮັດນ້ຳຊີວະພາບເນາະ ຂັບໄລ່ແມງໄມ້ ບໍ່ໃຫ້ແມງໄມ້ບໍ່ມາທຳລາຍເຄື່ອງປູກເຮົານະ. ອັນເອື້ອຍຈະມີອັນນ້ຳຂີ້ສີໄຟ ແລ້ວກໍປຸນນ້ຳເປ້ໜຶ່ງ 20 ລິດ ຕໍ່ບ່ວງຕັກແກງບ່ວງໜຶ່ງເນາະ ເພື່ອຂັບໄລ່ແມງໄມ້ ບໍ່ໃຫ້ມັນເກີດຫຍັນເກີດເພ້ຍຊີ້ນະ. ການປູກຜັກທີ່ປອດສານພິດນີ້ ບໍ່ພຽງແຕ່ປ້ອງກັນຄວາມປອດໄພຈາກສານເຄມີໃຫ້ກັບຜູ້ບໍລິໂພກມີສຸຂະພາບທີ່ດີ ແລະ ຍັງຊ່ວຍຮັກສາຄຸນນະພາບຂອງດິນ, ນ້ຳ ໂດຍບໍ່ທຳລາຍຕໍ່ສະພາບແວດລ້ອມ ທີ່ເປັນຫົວໃຈຫຼັກຂອງວິຖີການປູກພືດຂອງຊາວກະສິກອນໃນຍຸກໃໝ່. ດ້ວຍການໃຊ້ນ້ຳໝັກສະກັດຊີວະພາບທີ່ເຮັດດ້ວຍຕົນເອງ ມາຊ່ວຍພັດທະນາໃຫ້ພືດຜັກທີ່ປູກເຕີບໂຕໄດ້ດີ ແລະ ມີຄຸນນະພາບສູງ. ດັ່ງນັ້ນ, ການປູກຜັກຂອງນາງຕັງຈຶ່ງໄດ້ຮັບການຕອບຮັບທີ່ດີຈາກລູກຄ້າ ແລະ ສົ່ງເຂົ້າສູ່ຕະຫຼາດກະສິກຳອິນຊີແຂວງຫຼວງພະບາງ, ຈຶ່ງເຮັດໃຫ້ຄອບຄົວທ່ານນາງຕັງໄດ້ຕັດສິນໃຈຍຶດຖືອາຊີບນີ້ເປັນຫຼັກເລື້ອຍມາ, ໂດຍການປູກຜັກປອດສານພິດ ເພື່ອເນັ້ນຄວາມປອດໄພໃຫ້ກັບຜູ້ບໍລິໂພກ ແລະ ຍັງເພີ່ມລາຍຮັບໃຫ້ກັບຄອບຄົວໄດ້ບໍ່ຕ່ຳກວ່າ 120 ລ້ານກວ່າກີບຕໍ່ປີ.